ປາດ ອົບງົວຝີມືສ່ຽວຂ້ອຍ ໂຄດເປື່ອຍໂຄດແຊບເລີຍ. ສະບາຍດີ ມື້ນີ້ປູປຽວພາແຊບ ພາກັນເຊັງໆກັບໝູ່ ກໍເລີຍພາກັນເອົາງົວມາຄົວກິນຫຼິ້ນ. ບໍ່ໄດ້ເອົາມາເປັນໂລເດີຈຸເຈົ້າເອີຍ ມື້ນີ້ເອົາມາເປັນໂຕເລີຍ. ເນື່ອງຈາກວ່າມື້ນີ້ເປັນວັນອາທິດ ກໍເລີຍພາກັນເຊັງໆ. ແຟນພີ່ນ້ອງຂ້ອຍກໍເລີຍສະໜັບສະໜູນໄປເລີຍ ງົວໜຶ່ງໂຕ. ງົວນະບໍ່ແມ່ນງົວນ້ອຍໃດ໋ ງົວໂຕບັກໃຫຍ່ຈຸເຈົ້າເອີຍ. ແລະພໍ່ຄົວຂອງເຮົາໃນມື້ນີ້ກໍຄືເຈ້ເປົ້ານັ້ນເອງ. ເບິ່ງແມ່ຈຸເຈົ້າ ເຈ້ເປົ້າເນາະ ຂ້ອຍຊິເວົ້າໃຫ້ຟັງ ຂ້ອຍຢາກຫົວ ຢາກຫົວ. ໄກ່ເພິ່ນກໍຍັງບໍ່ເຄີຍຄົວ ໄກ່ກັບເປັດນະ ໄດ້ມາຄົວງົວເລີຍ. ມື້ນີ້ຈຸຂ້ອຍກໍພາກັນຕື່ນແຕ່ເຊົ້າ ເພາະວ່ານັດກັນກັບໝູ່ວ່າຊິມາກິນຢູ່ສວນຂ້ອຍ. ຂ້ອຍກໍເລີຍໄດ້ອອກມາກຽມເຄື່ອງແຕ່ເຊົ້າ. ທຳອິດນັດກັນວ່າພາກັນກິນແຕ່ເຊົ້າ ປິ່ນແຕ່ເຊົ້າໄປເລີຍ. ແລະຄຳວ່າແຕ່ເຊົ້າບໍ່ມີຢູ່ຈິງ. ໝູ່ໃຜເປັນຄືກັນບໍ່? ເວລານັດກັນແຕ່ເຊົ້ານີ້ຕ້ອງໄດ້ກິນປະມານ3-4 ໂມງ. ພໍຊົ່ວຊິກະກຽມເຄື່ອງແລ້ວກໍແລງແລ້ວ. ຕອນນີ້ເຈ້ເປົ້າກັບແມ່ຂ້ອຍກໍພາກັນກຽມເຄື່ອງຊິອົບ. ອົບນີ້ເຮົາຈະໃຊ້ພາກສ່ວນຂາກັບຫົວ ແລ້ວກໍເຄື່ອງໃນມັນ. ໂຕເຈ້ເປົ້າກຳລັງເຮັດຢູ່ນີ້ແມ່ນຫົວມັນເດີ. ຄົວບໍ່ເປັນກໍລອງຜິດລອງຖືກຢູ່ ແມ່ຂ້ອຍໄດ້ບອກເອົາ. ຫຼັງຈາກຜ່າອອກມາຮຽບຮ້ອຍລະ ເຫັນແຂ້ວງົວນະ ປາດ ໂຄດດຳເລີຍ. ເຈ້ເປົ້າເພິ່ນອົດບໍ່ໄດ້ ກໍເລີຍເອົາບູລົດມາຖູແຂ້ວມັນ ອະນາໄມແຂ້ວມັນໃຫ້ສະອາດວ່າຊັ້ນເດ. ສ່ວນ30 ກີບນີ້ແມ່ຂ້ອຍຊິເອົາມາລວກກ່ອນ ແລ້ວກໍມາຂູດອັນດຳໆອອກ ເພື່ອຈະໄປເຮັດຊອຍຈຸ. ຫຼັງຈາກນັ້ນວຽກຂອງເຈ້ເປົ້າກໍແລ້ວຮຽບຮ້ອຍແລ້ວພຸ້ນນະ ຈົນເປື້ອນໄປເລີຍ. ເຄື່ອງກໍບໍ່ໄດ້ກຽມເອົາມາອາບນ້ຳ. ຫຼັງຈາກຄົວຮຽບຮ້ອຍ ສ່ຽວຂ້ອຍກໍພໍດີມາຮອດ ມາຮອດເພິ່ນກໍມາກຽມເຄື່ອງອົບເລີຍ. ພໍແຕ່ໝູ່ມາຮອດກໍພາກັນແບ່ງໜ້າທີ່ກັນເຮັດຊ່ອຍກັນ. ເບິ່ງເຈ້ເປົ້າ ພໍແຕ່ເພິ່ນແລ້ວ ເພິ່ນກໍມາຖ່າຍໝູ່ແລ້ວບັດນີ້ນະ. ຖ່າຍໝູ່ແລ້ວກໍຍິ້ມເປີຍໆ ເພິ່ນບໍ່ໄດ້ເຮັດຫຍັງແລ້ວເດ. ຊ່ວງນີ້ພໍ່ຂ້ອຍຄາແຕ່ເມົາ ມີດກໍເລີຍບໍ່ເຂົ້າ. ໝູ່ຂ້ອຍຮູ້ສຶກວ່າມີດບໍ່ເຂົ້າ ກໍເລີຍມາຝົນມີດເອງໂລດ. ທຳອິດຈຸຂ້ອຍກໍວ່າຊິປິ່ນເປັນໂຕໄດ໋ ແຕ່ວ່າມັນກໍຄ່ຳແດ່ແລ້ວ ບວກກັບບໍ່ມີເຕົາແດ່. ຈາກຕອນແລກພາກັນຊິກິນງົວປິ່ນ ປ່ຽນເມນູມາກິນປີ້ງງົວ. ລະງົວນີ້ນະ ບໍ່ແມ່ນໂຕນ້ອຍໆເດີຈຸເຈົ້າ ໂຕບັກໃຫຍ່ໆ. ທຳອິດຄິດວ່າແມ່ນງົວນ້ອຍ ທີ່ແທ້ບໍ່ແມ່ນງົວນ້ອຍ ງົວໃຫຍ່. ປາດ ຄົນໜ້ອຍດຽວໜຶ່ງກິນງົວເປັນໂຕ ໂຕບັກໃຫຍ່ໆອີກ. ພາກັນຕີລັງກາກິນໂລດມື້ນີ້ນະ. ແລະເຮັດປີ້ງແບບນີ້ກິນນະກໍແຊບໆໄດ໋ຈຸເຈົ້າ. ທີເດັດມັນກໍຄືບ່ອນກະດູກຂ້າງນີ້ແຫຼະ ກະດູກຂ້າງຕິດເນື້ອໜ້ອຍໜຶ່ງນີ້ນະ ປາດ ປີ້ງກອບໆນະ ບັກແຊບໆເລີຍ. ເມນູທີ່ຈຸຂ້ອຍເຮັດກິນມື້ນີ້ກໍຄືປີ້ງງົວ ຊອຍຈຸ ອົບງົວ. ອົບງົວນີ້ປາດ ໂຄດເປື່ອຍເລີຍ ໝູ່ຂ້ອຍເຮັດນະ ບັກແຊບໆ. ເຊື່ອບໍ່ວ່າອົບໝໍ້ບັກໃຫຍ່ໆຈັ່ງຊີ້ນະ ກິນເບິດເລີຍ ບໍ່ມີເຫຼືອ. ທຳອິດຄິດວ່າອົບນີ້ແຫຼະຊິເຫຼືອກ່ອນໝູ່ນະ ບາດສຸດທ້າຍນະເບິດກ່ອນໝູ່. ເມນູຕໍ່ມາກໍຈະເປັນຂົ້ວຊີ້ນງົວ ຈານນີ້ແມ່ນນ້ອຍ ໝູ່ຂ້ອຍເປັນຄົນເຮັດ. ສ່ວນເມນູອົບງົວນີ້ແມ່ນເຈ້ຈອນເປັນຄົນເຮັດ ແຊບໆ. ຕໍ່ມາກໍເປັນເມນູຊອຍຈຸ. ສຳລັບຜູ້ໃດມັກກິນດິບກໍກິນໄປເລີຍ. ສ່ວນຕົວຂ້ອຍແມ່ນບໍ່ກິນດິບ ຂ້ອຍເອົາໄປລວກໜ້ອຍໜຶ່ງ. ພໍແຕ່ພາກັນເຮັດກິນຮຽບຮ້ອຍ ກໍພາກັນມານັ່ງ ນັ່ງໄດ້ແປັບດຽວ ຕາເວັນກໍເລີ່ມຕົກດິນແລ້ວ. ເຈ້ເປົ້າກໍມາກຽມດອກໄຟໄດ້ບັດນີ້ ຢ້ານມັນມືດ. ເບິ່ງແມ່ພໍ່ຂ້ອຍນະ ເມົາໄດ້3 ມື້ແລ້ວເດ້ນີ້. ເມຍເພິ່ນກໍມາກຸ້ມປ້ອນເຂົ້າຢູ່ ຢ້ານແຕ່ຜົວເພິ່ນບໍ່ໄດ້ຢູ່ບໍ່ໄດ້ກິນ. ທີ່ແທ້ບໍ່ແມ່ນຫຍັງໃດ ແມ່ຂ້ອຍຂ້ຽວໃຫ້ລາວກິນເຂົ້າ ຍ້ອນວ່າຄັນລາວກິນເຂົ້າແລ້ວລາວຈະບໍ່ກິນເຫຼົ້າຕໍ່ ຄັນລາວກິນເຫຼົ້າແລ້ວລາວຊິບໍ່ກິນເຂົ້າ ພໍ່ຂ້ອຍນະ. ແມ່ຂ້ອຍກໍຂ້ຽວປ້ອນເຂົ້າໃຫ້ລາວອີ່ມ ແລ້ວໃຫ້ລາວໄປນອນພັກຜ່ອນ. ຈຸໝູ່ຂ້ອຍພາກັນເລີ່ມເມົາໜ້ອຍໜຶ່ງ ແລ້ວພາກັນເລີ່ມເອົາໄມມາຮ້ອງໃນບັດນີ້ນະ. ເຂົາພາກັນຮ້ອງ ພວກຂ້ອຍກໍພາກັນຫົວ ພາກັນຖ່າຍເຂົາເຈົ້າ. ແລ້ວເບິ່ງແມ່ເຂົາເຈົ້າພາກັນຕັ້ງຊື່ວົງນະ ເພິ່ນພາກັນຮ້ອງແລ້ວກໍຕັ້ງຊື່ວົງໄປນຳ. ມາຟັງກັນວ່າເຂົາເຈົ້າຕັ້ງຊື່ວົງວ່າຈັ່ງໃດ. ເສບວົງດົນຕີສູສີນະ ເສບບໍ່ເສບກໍຢ່າ ກູເສບຢ່າງດຽວນະ ກູຂໍຕູດຢ່າງດຽວ ມື້ນີ້ກູຂໍຕູດ ຕູດ ຕູດ ຕູດ. ເອົາ ຈັດໄປພີ່ນ້ອງບ້ານເຮົາເດີ. ແມ່ນແລ້ວ ຂ້ອຍວົງເຮົາແມ່ນອີ່ຫຍັງເກາະ ອັນພິທີກອນຊາຍ ຊູຊີມາເສບ ຊູຊີມາເສບ ນັກຮ້ອງຍິງວ່າຊູຊີມາຮ້ອງພຸ້ນນະ. ເອົາ ຈັ່ງໃດກໍໃຫ້ເພິ່ນ ເພິ່ນ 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 ເພິ່ນ. ເບິ່ງເຂົາເຈົ້າພາກັນຮ້ອງ ພວກຂ້ອຍນະພາກັນຫົວ ແລ້ວກໍນັ່ງເບິ່ງຢ່າງດຽວ. ຂ້ອຍນະເລີ່ມເດິກໆ ແລ້ວເລີ່ມເມົາມາ ແລ້ວພາກັນຍາດໄມກັນວ່າຊັ້ນ. ຂ້ອຍຢາກເປີດໃຫ້ຈຸເຈົ້າຟັງຢູ່ໃດ໋ ເຂົາເຈົ້າຮ້ອງເພງນະມ່ວນໆໃດ໋ ແຕ່ວ່າເປີດໃຫ້ຟັງຫຼາຍບໍ່ໄດ້ ເພາະວ່າຢ້ານຕິດລິຂະສິດເພງເຂົາເຈົ້າ ເວລາເອົາຄລິບລົງ. ເມື່ອກີ້ເປີດສຽງໃຫ້ຈຸເຈົ້າຟັງໜ້ອຍໜຶ່ງນະ ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່ຕິດ ລອງມາເບິ່ງນຳກັນ. ປົກກະຕິຂ້ອຍເຮັດຄລິບນະ ຈະບໍ່ໃຫ້ມີສຽງເພງເລີຍ ເພາະວ່າຢ້ານມັນຕິດລິຂະສິດເຂົາເຈົ້ານີ້ແຫຼະ. ເລີ່ມເດິກມາ ທັງນັກຮ້ອງທັງດາວເຕັ້ນພາກັນຟ້ອນວ່າຊັ້ນ ມ່ວນແທ້ມ່ວນວ່າ. ເບິ່ງເຈົ້ານີ້ສ່ຽວຂ້ອຍ ເພິ່ນກໍໄປປ່ຽນຊຸດມາຟ້ອນແດ່ບັດນີ້ນະ. ຕອນສວຍເພິ່ນເປັນແມ່ຄົວ ເພິ່ນຈະໃສ່ຊຸດແຕ່ງກິນ ຕອນແລງມາເພິ່ນຈະມາໃສ່ຊຸດດາວເຕັ້ນບັດນີ້ນະ. ເບິ່ງຕົ້ນໝາກຂຽບຂ້ອຍນະເກືອບຫັກ ເບິ່ງແມ. ຄັນຕົ້ນໝາກຂຽບຫັກນະ ບອກເລີຍພວກເພິ່ນພາກັນກິ້ງລົງໜອງເລີຍ. ສ່ວນໂຕປູປຽວເອງກໍມີແຕ່ຫົວຢ່າງດຽວກັບກິນເບຍຖ່າຍຄລິບຢ່າງດຽວ. ຄັນວ່າຊິຮ້ອງເພງກໍຮ້ອງເພງບໍ່ມ່ວນຄືໝູ່ເດ້ຊັ້ນນະ ເຮັດຈັ່ງໃດໄດ້. ເບິ່ງເຂົາພາກັນເຕັ້ນນະ ເບິ່ງແມ ເບິ່ງແມ. ຄັນຕົ້ນໝາກຂຽບມັນຫັກນີ້ ມັນແປວ່າກິ້ງລົງໜອງເບິດສາມເລີຍ. ຈັກຂ້ອຍຊິພາກສຽງ ຈັກຊິຫົວໄປນຳ. ໂອ້ຍ ເມົາມາແລ້ວມີແຕ່ຄົນຂີ້ດື້ ມ່ວນແທ້ມ່ວນວ່າ. ບາດເດິກມາລະ ຈັກຜູ້ຊິຫິ້ວເຂົ້າ ຈັກຜູ້ຊິລັກເມືອກໍມີ. ຢູ່ສວນຂ້ອຍມັນກໍໄກໆໄດ໋ຈຸເຈົ້າ ແຕ່ໝູ່ມາຫາລະກໍມ່ວນແບບນີ້ນະ ຂ້ອຍກໍໂຄດດີໃຈເລີຍ. ເບິ່ງເມລອນພີ່ນ້ອງຂ້ອຍເພິ່ນຈັບໄມລະກໍບໍ່ຢາກວາງແດ່ບັດນີ້ນະ. ປວດຍ່ຽວກໍບໍ່ຍອມໄປຍ່ຽວ ໃຫ້ຮ້ອງເພງນີ້ຈົບກ່ອນວ່າຊັ້ນ.